ຂາຍດິນຕິດແຄມນ້ຳຂອງ ເສັ້ນທາງບ້ານໃໝ່ເກົ້າລ້ຽວ ອອກຈາກສາມແຍກສີໄຄໄປ ໃຊ້ເວລາປະມານ 10 ນາທີ ຕອນເວັນມີລົດຕິດ ເປັນເສັ້ນທາງໃຫຍ່ ທາງຫຼວງ. ມີສິ່ງປຸກສ້າງໄວ້ລຽບຮ້ອຍແລ້ວ ເໝາະສຳລັບດິນໄວ້ເຮັດຮ້ານອາຫານ ເຮັດບ່ອນພັກຜ່ອນ ປຸກເຮືອນຢູ່ກໍໄດ້ ເປັນບ້ານພັກຕາກອາກາດກໍໄດ້ ເທດິນເຂົ້າໄປ ເທຄອນກຣີດ ເທປູນອອກໄປແຄມນ້ຳ ໄດ້ປະມານ 20 ແມັດແລ້ວ. ມີຫ້ອງນ້ຳປຸກໄວ້ໃຫ້ ມີເທຄານຄອນກຣີດໄວ້ ມີຮົ່ມໄມ້ ມີໄຟຟ້າແລ່ນເຂົ້າໃຫ້ລຽບຮ້ອຍແລ້ວ ນ້ຳປະປາກໍເຖິງແລ້ວ ແຕ່ວ່າບໍ່ມີຄົນຢູ່ເລີຍບໍ່ໄດ້ໃຊ້ນ້ຳປະປາ ບໍ່ໄດ້ແລ່ນເຂົ້າເທື່ອ. ກໍ່ຄານກັນເຈື່ອນມາໄວ້ແລ້ວ ແລ້ວກໍເອົາດິນມາຖອກໄວ້ປູກຫຍ້າ ເຮັດເປັນບ່ອນພັກຜ່ອນ ເທຄານອອກມາຫຼາຍເຕີບແລ້ວ ແຕ່ໂຄງການມັນຢຸດໄປ ບໍ່ທັນໄດ້ຕໍ່ ຕອນນີ້ຄິດຊິຂາຍ ມີໃຜສົນໃຈທັກມາໄດ້ເລີຍ. ຕອນຍາມແລ້ງ ເດືອນ 4 ເດືອນ 5 ກໍມີຫາດຊາຍສຳລັບຄົນມາທ່ຽວມາຫຼິ້ນ ມີທາງລົງສຳລັບລົດອອບໂຣດໄວ້ລຸຍ ໄວ້ຕັ້ງແຄມກັນ ເໝາະສຳລັບສະຖານທີ່ໄວ້ຕັ້ງແຄມໃນເຂດນີ້. ມີທາງໃຫ້ລົງໄປຂີ່ເຮືອເຈັດສະກີ. ຕົງນີ້ຄືດິນຢູ່ທາງຂ້າງ ທີ່ເຈົ້າຂອງເພິ່ນປຸກສ້າງໄວ້ຫຼາຍແລ້ວ. ນີ້ຄືທາງລົງ ສຳລັບໄວ້ທ່ຽວຫຼິ້ນ ເອົາລົດລົງຫາດໄດ້ ເອົາເຮືອໄປຂີ່ເປັນເຈັດສະກີໄດ້. ທາງສະບາຍ ລົງງ່າຍ ສາຍອອບໂຣດແຮ່ງມັກທາງແບບນີ້. ຕົວນີ້ກໍຄືສະຖານທີ່ປຸກສ້າງເປັນເຮືອນນອນ. ຕົວນີ້ຄືແຄມທາງໃຫຍ່. ນີ້ຄືເສັ້ນທາງເມືອງສະ